ເຮັດງານກໍ່ສ້າງນີ້ກໍສ່ຽງຄືກັນເນາະ. ແມ່ນ ເຫັນບໍ່ ທາງອ້າຍຂອງບ່າວບຸນເນາະພໍ່ເນາະ. ແມ່ນ. ອໍ ຈັກແມັດນັ້ນນະ. ເພິ່ນເຮັດຫຍັງກໍ ເຫັນໃນຄລິບເພິ່ນຄືວ່າເກີດອຸບັດຕິເຫດຈັກຢ່າງນີ້ແຫຼະ ພີ່ນ້ອງເອີຍເນາະ. ແພງບໍ່? ແພງທັບບໍ່ເນາະ? ແພງກໍຢ້ານແຕ່ບ່ອນອື່ນ ບໍ່ວ່າກຳແພງຕົວເອງຊິທັບ ຫຼືວ່າແນວໃດກໍບໍ່ເຂົ້າໃຈທີມງານ. ເທື່ອຄວາມຮັບປະກັນມັນນ້ຳໜັກຫຼາຍກວ່າກໍເວົ້າບໍ່ໄດ້. ຖືວ່າເຈາະກຳແພງ ແລ້ວກຳແພງລົ້ມໃສ່ບໍ່ ຫຼືວ່າທັບ ເສຍຊີວິດຄາທີ່ເລີຍພີ່ນ້ອງເນາະ. ກະເສຍໃຈນຳທາງ ແມ່ນ ຄອບຄົວຂອງທາງອ້າຍເພິ່ນແຫຼະພີ່ນ້ອງເອີຍເນາະ. ມີສ່ວນນັ້ນແຫຼະ ຄັນເຈາະ ເວົ້າແລ້ວເຮົາຄ້ຳບໍ່ດີ ຍຶດບໍ່ດີ ກໍນ້ຳໜັກມັນເກີນກໍບໍ່ໄດ້. ໂດຍ. ຄືໃສ່ເຂົາເຈາະພູເຈາະຜາກະ ເຂົາເຊື່ອມເຫຼັກເຊື່ອມຫຍັງເຂົ້າໄປກໍຍັງ ໂອ້ ຍັງເຊື່ອມ ສ່ຽງ ສ່ຽງ. ແມ່ນ. ພວກຂຶ້ນທີ່ສູງເນາະພໍ່ເນາະ ສ່ວນຫຼາຍເນາະ. ແມ່ນ ຢ້ານມື່ນຢ້ານຫຍັງລົງມາ ປ້າ ຄືວ່າກໍ່ສ້າງນີ້ ເຮັດເຮືອນເຮັດຊານນີ້ກໍຈັກສ່ຽງເດ້ພີ່ນ້ອງ. ສ່ຽງເດ້. ຄັນໄດ້ສ່ຳໃດສ່ຳໜຶ່ງ ຄັນມາຄິດໄລ່ໃສ່ ຜູ້ບໍ່ມັກແນ່ນີ້ບໍ່ຄຸ້ມ. ແມ່ນ. ຕ້ອງສ່ຽງຊີວິດເດ້. ຕ້ອງແບບໃຈຕ້ອງ ປ້າ ເນາະ. ແຂງແກ່ງ ຄວາມຮັບປະກັນຕົວເອງ ມາເຮັດ. ເອົາ ພີ່ນ້ອງເອີຍເນາະ ໂອ້ ຕົວ ຄຶ້ມຟ້າຄຶ້ມຝົນແທ້ ພີ່ນ້ອງເອີຍເນາະ. ໂອ້ ທັງພາຍຸກະໜ່ຳ ພີ່ນ້ອງເນາະ ທັງຝັ່ງໄທຝັ່ງລາວ ພີ່ນ້ອງເນາະ ຊ່ວງນີ້ ປາດໂທ້ ພີ່ນ້ອງເອີຍເນາະ ພາຍຸໝຸນ ພີ່ນ້ອງເນາະ ທັງພໍ່ພີ່ນ້ອງທາງຝັ່ງໄທ ກະເກີດປະສົບເນາະ ໄພນ້ຳຖ້ວມ ພີ່ນ້ອງເນາະ ຝົນຍຸກ ຝົນຕົກແຮງ ທາງລາວກໍພໍກັນ ພີ່ນ້ອງເອີຍ. ປາດໂທ້ ເອົາ ເປັນກຳລັງແຮງໃຈໃຫ້ເບິດທຸກໆຄົນເດີ ພີ່ນ້ອງເດີເນາະ ທາງໄທລາວ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ຫຼືວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງເອີຍເນາະ. ກໍຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວສາດີ Channel ອີກແລ້ວ ພີ່ນ້ອງເນາະ ພົບກັນຄືເກົ່າ. ມື້ນີ້ກໍໄດ້ເດີນທາງມາຫານ້ອງບຸນທະວີເພິ່ນກ່ອນ ພີ່ນ້ອງເນາະ. ມື້ນີ້ກໍໄດ້ ເປັນໃດເດ້ເນາະ ພີ່ນ້ອງເອີຍ ແລ້ວລະບໍ່ເນາະ ຫ້ອງນ້ຳ ພີ່ນ້ອງເອີຍເນາະ. ເອົາໃສ່ເກືອໜ້ອຍ ມັນຮູ້ຈັກແບບວ່າມັນເຄັມ ມັນລື່ນເລີຍຕິ ກິນໄປກິນມາລື່ນແລ້ວ. ຝົນກໍຊິຕົກເລີຍ. ສະບາຍດີພໍ່ເດີ. ສະບາຍດີ ບ່າວສາລີ. ໂອ້ ມັດຊິເທຄານບໍ່ພໍ່ ບາດນີ້? ເອີ ມັດເຫຼັກເທຄານ. ແຄ່ນີ້ເຮົາເທຄານໄວ້ແຫຼະ ເຮົາໄດ້ມຸງວຽກເທິງສະບາຍ. ໂດຍ ໂດຍ. ໂອ້ຍ ຝົນກໍຊິຕົກແລ້ວ ຊິເທໄດ້ຢູ່ບໍ່ພໍ່? ເບິ່ງກ່ອນ. ຫາກເບິ່ງ ຫາກເບິ່ງເປີເຊັນຝົນມື້ນີ້ບໍ່ມີເຊັນຝົນເດ້ ແຕ່ວ່າຊ່ວງທ່ຽງໆ ຫາຊິມີຕົກຢູ່ປະມານຈັກ 50% ນີ້ແຫຼະ ພີ່ນ້ອງເອີຍເນາະ. 50% ກໍຫຼາຍເຕີບແລ້ວ 40-50 ໄຄຢູ່ ແຕ່ວ່າບໍ່ຮູ້ວ່າຊິຕົກຈຸດໃດເທົ່ານັ້ນແຫຼະ. ມັນຂີ້ລ້າຍໂພດ ຝົນກໍເຮັດຄຶ້ມພໍດີເນາະ. ເຮົາເທລ່ອງນ້ອຍນີ້ ເຮົາເອົາແປ້ນເອົາຫຍັງຂັງ ຫຼືເອົາພະຍາງປົງໄປແລ້ວເດີ. ເອີ ບໍ່ໄດ້ຄານໃຫຍ່ເນາະ. ຈຸດໜັກກໍເປັນຕົວລຸ່ມພີ້ແຫຼະ. ເອີ ມັນເທພື້ນ. ຮະ ໄປໃສຊະ ຫາມຶງດູ. ເຫັນບໍ່ ບັດທາງຫົວບັນນອນຫາ. ມາແຕ່ເຊົ້າບໍ່ນ້ອງເອີຍ? ສະບາຍດີ. ໂດຍ ໂດຍ ໂດຍ. ໃສ່ໄວ້ເບິດແລ້ວເດີ ປາຫັ້ນເດີ ໃສ່ເບິດ. ໂອ້ຍ ເຮັດກິນບໍ່? ເອີ ຈົກ. ໂອ້ ຫາເລີຍແຖວນັ້ນແຫຼະ ຂ້າງພຸ້ນນະ ຂ້າງ ນ້ອງສາຍຟ້າເນາະ ຊິໄປຂຸດຫຍັງບາດນີ້? ຈັງຫວະນີ້ແຫຼະ. ໂອ້ ຄືດີແທ້ວະ ນ້ອງສາຍຟ້າຂຸດເປັນບໍ່ນີ້ເນາະ? ລີມາເດີ ນ້ອງລີມາເດີ. ລີມາແລ້ວເປັນຫຍັງ? ກົບຮະ? ເອີ ປ່ອຍກົບໄດ໋. ເອີ ໂອ້. ປ່ອຍທາງນີ້ຂຸດດິ ບໍ່ຢອກເນາະ ເຮົາໄປເຮັດຄົນລະແບບເນາະ ເຫັນວ່າເດ້. ເອີ ອັນຝາກະປິດເນາະ ຈ້າວໄວ້ແລ້ວມັນຮຽບຮ້ອຍໝົດເນາະ. ແມ່ນ ມີແຕ່ຕັ້ງຫົວປິດ ປິດບານປະຕູ. ຖືວ່າອຸປະກອນນີ້ມາຄົບເບິດແລ້ວບໍ່ພໍ່? ແມ່ນ ຄືອຸປະກອນກໍຄົບ ຍັງແຕ່ຫົວວິດແຫຼະ ເພິ່ນບໍ່ໄດ້ມາ. ແດງ. ບ່າຍໆ ຈັກໜ້ອຍ. ເຮັດງານກໍ່ສ້າງນີ້ກະສ່ຽງຄືກັນເນາະ. ແມ່ນ ເຫັນບໍ່ ທາງອ້າຍຂອງບ່າວບຸນເນາະພໍ່ເນາະ. ແມ່ນ. ອໍ ຈັກແມັດນັ້ນນະ. ເພິ່ນເຮັດຫຍັງກໍ ເຫັນໃນຄລິບເພິ່ນຄືວ່າເກີດອຸບັດຕິເຫດຈັກຢ່າງນີ້ແຫຼະ ພີ່ນ້ອງເອີຍເນາະ. ແພງບໍ່? ແພງທັບບໍ່ເນາະ? ແພງກໍຢ້ານແຕ່ບ່ອນອື່ນ ບໍ່ວ່າກຳແພງຕົວເອງຊິທັບ ຫຼືວ່າແນວໃດກໍບໍ່ເຂົ້າໃຈທຳງານ. ເພື່ອຄວາມຮັບປະກັນມັນນ້ຳໜັກຫຼາຍກວ່າກໍເວົ້າບໍ່ໄດ້. ຖືວ່າເຈາະກຳແພງ ແລ້ວກຳແພງລົ້ມໃສ່ບໍ່ ຫຼືວ່າທັບ ເສຍຊີວິດຄາທີ່ເລີຍພີ່ນ້ອງເນາະ. ກະເສຍໃຈນຳທາງ ແມ່ນ ຄອບຄົວຂອງທາງອ້າຍເພິ່ນແຫຼະພີ່ນ້ອງເອີຍເນາະ. ກໍມີສ່ວນນັ້ນແຫຼະ ຄັນເຈາະ ເວົ້າແລ້ວເຮົາຄ້ຳບໍ່ດີ ຍຶດບໍ່ດີ ກໍນ້ຳໜັກມັນເກີນກໍບໍ່ໄດ້. ໂດຍ. ຄືໃສ່ເຂົາເຈາະພູເຈາະຜາກະ ເຂົາເຊື່ອມເຫຼັກເຊື່ອມຫຍັງເຂົ້າໄປກໍຍັງ ໂອ້ ຍັງເຊື່ອມສ່ຽງ. ແມ່ນ. ພວກຂຶ້ນທີ່ສູງເນາະພໍ່ເນາະ ສ່ວນຫຼາຍເນາະ. ແມ່ນ. ຢ້ານມື່ນຢ້ານຫຍັງລົງມາ ປ້າ ຖືວ່າກໍ່ສ້າງນີ້ ເຮັດເຮືອນເຮັດຊານນີ້ກໍຈັກສ່ຽງເດ້ພີ່ນ້ອງ. ສ່ຽງເດ້. ຄັນໄດ້ສ່ຳໃດສ່ຳໜຶ່ງ ຄັນມາຄິດໄລ່ໃສ່ ຜູ້ບໍ່ມັກແນ່ນີ້ບໍ່ຄຸ້ມ. ແມ່ນ. ຕ້ອງສ່ຽງຊີວິດເດ້. ຕ້ອງແບບໃຈຕ້ອງ ປ້າ ເນາະ ແຂງແກ່ງ ຄວາມຮັບປະກັນຕົວເອງວ່າເຮັດໄດ້ຈັ່ງຂຶ້ນ. ຄັນວ່າ ແມ່ນ ພໍປະມານເຄິ່ງໆ ກາງໆ ນີ້ບໍ່ເຮັດກໍໄດ້. ປູປູປານີ້ ໂອ້ ຢ່າໄປຂຶ້ນກໍໄດ້ເນາະ ໂອ້ ເນາະ. ແມ່ນ. ບັດຂຶ້ນໄປລະສີສັ້ນ ບັດຢ້ານ ບັດຍັງກະເຕັກບັດນີ້ເນາະ. ເວົ້າເລື່ອງຄວາມຮັບປະກັນຕົວເອງ ວ່າມັນຕົວໃດເປັນແນວໃດແນວໃດແລ້ວຈັ່ງຂຶ້ນໄດ້. ໂດຍ ຄືວ່າແຫຼະພີ່ນ້ອງເນາະ ມັນເກີດອຸບັດຕິເຫດ ບໍ່ມີໃຜຢາກໃຫ້ມັນເກີດຂຶ້ນເນາະ ແຕ່ກໍວ່າມັນເກີດຂຶ້ນແລ້ວກໍ ຜູ້ບໍ່ຮູ້ຈັກປະສົບປະການນີ້ ຄືສົມມຸດໃສ່ປັ້ນລົມເອງ ຜູ້ດຽວໃສ່ນະ ມັນໃສ່ແບບໃດ? ເຂົາກໍງຶດຢູ່ ບັດເຫັນເຮົາເຮັດແລ້ວກໍໄດ້ເບິດ. ໂດຍ. ເຮົາກໍໃຊ້ວິທີຄືກັນ. ມັນກໍມີຫຼັກການວິທີເຮັດເນາະ. ແມ່ນ. ໂດຍ ໂດຍ ໂດຍ. ຍັງເດ້. ສະບາຍດີນ້ອງເດີ. ໃຈ ນ້ອງສາຍ ນ້ອງບຸນທະວີ. ໃຈເດີ. ໂດຍ ໂດຍ. ມັນເອົານີ້ ເພຍໆ ແດ່ ເຮັດງານກະ ເປັນໄງພໍ່? ມັນແບບວ່າມັນເອົາວ່າຢູ່ຍາກ ມັນຮ້ອນ. ມັນຮ້ອນແບບຝົນຊິຕົກນີ້ແຫຼະເນາະ. ແມ່ນ. ຄືນກໍທ່ຽວຕຸລຸກ ຄືວ່າຈັກຊິເຈັບທ້ອງວະ. ມີຫ້ອງນ້ຳໃຄແນ່ນີ້ ທ່ຽວໄປໄດ້ນີ້. ຄັນວ່າຄືແຕ່ກີ້ກິນອາຫານການກິນແບບເດືອນ 4 ເດືອນ 5 ມັນບູດມັນຫຍັງໄຄຢູ່. ໂດຍ. ເຮົາກໍດົນ ມັນເປັນອາກາດ. ໂດຍ. ອາກາດປ່ຽນແປງ. ຕອນນີ້ກໍທາງອ້າຍເຕ້ຍເພິ່ນກຳລັງພາທາງບ່າວຍາວເນາະ ກັບບ່າວບຸນ ພີ່ນ້ອງເນາະ ໄປຮັບສົບຈາກພີ່ຊາຍຢູ່ໄທເນາະ. ເຫັນໃນຄລິບວ່າ ຄລິບໃຜກໍຄືວ່າເບິ່ງວ່າເຜົາສົບໃຜ ສົບພໍ່ເຖົ້າບ່າວຍາວບໍ່? ບໍ່ ຂໍໂທດນຳ ຈັກແມ່ນຫຼືວ່າບໍ່ແມ່ນ ຫຼືວ່າແນວໃດ? ເຫັນຄລິບເດ້. ເຜົາສົບເມື່ອວານນີ້ບໍ່ແມ່ນ. ສົບໃຜເນາະ? ບ່າວອັນນັ້ນເດ້ ບ່າວບຸນສາລະວັນບໍ່ ຫຼືວ່າໃຜ? ອໍ. ເຫັນກາງໂຕະກໍເຕັ້ນຢູ່ ຫຼືວ່າຄລິບເກົ່າບໍ່? ໄປເບິ່ງ. ຄົນລະຄົນເອີຍ ແຕ່ວ່າບໍ່ແມ່ນທາງພໍ່ເຖົ້າບ່າວຍາວບໍ່ ຫຼືວ່າຈັ່ງໃດ ອັນນີ້ກໍບໍ່ໄດ້ເບິ່ງ. ຂໍໂທດນຳ. ໂດຍ. ເຫັນແມ່ນບ່າວບຸນສາລະວັນ. ເມື່ອວານນີ້ເພິ່ນກໍເຜົາຄືກັນ ແຕ່ວ່າບໍ່ຮູ້ເຜົາໃຜແຫຼະ. ແມ່ນ. ແລ້ວກໍເບິ່ງ ເຮົາກໍອ່ານບໍ່ໄດ້ອັນນັ້ນປານໃດ. ໂດຍ. ເວົ້າພໍດີແບບເພີນ ໆ. ໂດຍ. ເບິ່ງຢູ່ ຄລິບກັບບ່າວຕຽງກໍໄປເບິ່ງຢູ່ ຫາກສ່ວນຫຼາຍມັນຄືເວົ້າ ເຮົາເຂົ້າຢູທູບ ເຮົາໄດ້ເບິ່ງຫຼາຍໆ. ແມ່ນ ຄືວ່າເນາະ ເພື່ອທາງອ້າຍເພິ່ນກໍໄປເດີນທາງເນາະ. ເດີພີ່ນ້ອງ. ໂອ້ ຍອມຮັບເດ້ ບ່າວຕຽງຂັບລົດ ຮອດໄດ້ເດ້ ຮອດໄທເດ້ ຮອດລັງສິດເດ້ພີ່ນ້ອງ ຮອດພະລາມເດ້. ເບິ່ງຄລິບທາງອ້າຍເພິ່ນມື້ເຊົ້ານີ້ກໍ FC ເພິ່ນຄືວ່າ ເມັ້ນມາໃນຊ່ອງຂອງບ່າວຍາວນະພີ່ນ້ອງເນາະ ວ່າບໍ່ໃຫ້ອ້າຍຕຽງຖ່າຍຄລິບເນາະ ຢູ່ໄທວ່າຊັ້ນ. ຈັກຢ່າງນີ້ແຫຼະພີ່ນ້ອງ ຈັກບໍ່ເຂົ້າໃຈຄືກັນ. ຈັກເຫດຜົນໃດເນາະ ຈັກເຫດຜົນຫຍັງແຫຼະ ຫຼືວ່າມັນ FC ຢູ່ໄທ ຫຼືວ່າຢູ່ທາງຕ່າງປະເທດບໍ່ ຫຼືວ່າຈັ່ງໃດເນາະ. ອໍ ເລື່ອງມີສ່ວນກໍບໍ່ຮູ້ ເຮົາກໍບໍ່ຈັກຂອງເພິ່ນ ເຂດເພິ່ນ ອັນນີ້ເພິ່ນກໍລາວເວົ້າເພີນໆຢູ່ ເປັນຫ່ວງນີ້ແຫຼະເນາະ. ແມ່ນ ໃຫ້ລົງຄລິບຖ່າຍບາງຈຸດນະ. ແມ່ນ. ເພິ່ນລົມກັນແຕ່ມື້ເພິ່ນມາຫັ້ນດອກ. ໂດຍ ໂດຍ. ເພິ່ນປຶກສາກັນຢູ່ ໄດ້ຍິນຢູ່. ບ່າວລີມອບຫົວໂຄມໃຫ້ ພໍ່ກໍໄດ້ຫົວໂຄມນຳ ນັ້ນແຫຼະ ແມ່ໃຫຍ່ໃຈດີຫັ້ນແຫຼະ. ໂດຍ. ຊື້ໃຫ້ ຂອບໃຈນຳເພິ່ນອີກເທື່ອໜຶ່ງ ກໍໄດ້ແສງສະຫວ່າງ. ໂດຍ ໂດຍ ຖືວ່າໄດ້ເພີ່ມຄວາມສະຫວ່າງມາອີກເນາະ. ແມ່ນ. ໃຫ້ທາງພໍ່ເຮັດວຽກກ່ອນພີ່ນ້ອງເນາະ. ບໍ່ ອັນຕັ້ງບານປະຕູແລ້ວບໍ່ພໍ່? ເອີ ອຸປະກອນຄົບຕັ້ງແລ້ວ ຍັງແຕ່ຕິດແລ້ວ. ອໍ ຍັງແຕ່ຕິດເນາະ. ເບິ່ງກ່ອນພີ່ນ້ອງເອີຍເນາະ. ໂອ້ ກັ້ນຮຽບຮ້ອຍເດ້ພີ່ນ້ອງເອີຍເນາະ. ອໍ ຖືວ່າເທພື້ນນີ້ວ່າຂັ້ນຕອນສຸດທ້າຍບໍ່ ເທພື້ນນີ້? ຝົນກໍຊິຕົກພີ່ນ້ອງເນາະ. ເອົາ ກໍເສຍໃຈນຳອ້າຍເພິ່ນ ຄອບຄົວທາງບ່າວຍາວເນາະ ບ່າວຍາວ ບ່າວບຸນ ບ້ານປ່າພີ່ນ້ອງເນາະ ແລ້ວກໍທາງລຸງນວດພີ່ນ້ອງເນາະ. ກໍເສຍອົກເສຍໃຈນຳພີ່ນ້ອງເນາະ ກັບອ້າຍຜູ້ເປັນທີ່ຮັກເນາະ ຢູ່ທາງໄທນັ້ນແຫຼະພີ່ນ້ອງເນາະ ເຮັດງານຢູ່ໄທ ເກີດອຸບັດຕິເຫດເສຍຊີວິດພີ່ນ້ອງເອີຍ. ເຈົ້າ ເຮັດຫຍັງ ປີ້ງປາບໍ່? ສະບາຍດີເດີ ສະບາຍດີ. ພໍດີໄດ້ຫິວເຂົ້າຢູ່ເນາະ ກິນເຂົ້ານຳນ້ອງເພິ່ນເດ້ມື້ນີ້. ເອີ ບ່າວແຊນລາວຊື້ປາມາ ປາໂຕໃຫຍ່ເນາະ. ມີແຕ່ເມນູປານະມື້ນີ້ ມື້ນີ້ບໍ່? ໂອ້ ປາລວມມິດເຈົ້າຊະມື້ນີ້ເນາະ. ປາລວມມິດ ປານີ້ ລະວັງຕີນເດີນ້ອງ ໃສ່ຜ້າເດີ. ພຸ້ນ ສຽງຈັງ ອັນກໍດີເນາະ. FC ເພິ່ນວ່າແຮງວ່າເບັງອອກ ເບັງອອກເນາະ. ເອີ ນ້ອງສາຍຟ້າເອີຍ ຄຸຍຂຶ້ນ ຄຸຍຂຶ້ນ ວ່າ 10 ກວ່າບໍ່ນິ້ວນີ້ເຈົ້າ ເນາະ. ວ່າບໍ່ຢາກສ່ຳບໍ່ນິ້ວ. ເອີ ແຕ່ 10 ກວ່າບໍ່ນິ້ວແລ້ວ. ເພິ່ນຈະຊື້ມາ ແບບບໍ່ນິ້ວແລ້ວວ່າຊັ້ນເນາະ. ກວ່າບໍ່ນິ້ວອີກແລ້ວ. ເອີ ເປັນກະສອບບໍ່? ຕອນນຳບໍ່ນິ້ວຖາມວ່າເອົາບໍ່ ແບບລາວບໍ່ເອົາ. ໄວ້ມາຊິສ່ຳກັນໄດ້ຕິ. ປາເນາະ. ມາເບິ່ງມັນໃກ້ບໍ່ນິ້ວອີກ. ກະດີ ມານັ່ງເບິ່ງ. ຖາມວ່າຊິວ່າມາໃຫ້ ແມ່ນບໍ່ເນາະ? ຊື້ນ້ຳແຂງມາ ແຊ່ສອງສາມມື້ນີ້ນີ້ເດ້ ແຊ່ນ້ຳແຂງໄວ້ວ່າຊັ້ນ. ເອີ ມີຕູ້ເຢັນຍັງວ່າໃສ່ຊ່ອງຟຣີດມັນໂລດ. ຄັກໆເນາະ. ໃຊ່ແລ້ວ ອັນນັ້ນຄືຊິນັດຢູ່ ຜູ້ຕອນນັ້ນກໍເສຍຫຍ້າປັບໆໆນັ້ນເນາະ. ໃຈເຢັນເນາະ. ໄຟແລ້ວນີ້ ໄຟໃຈເຢັນ. ໄຟໃຈເຢັນບໍ່? ເອີ ໃຈຮ້ອນນີ້ ເຮືອນໃໝ່ບໍ່? ເອີ ເອົາພໍດີແຫ້ງໆເນາະ. ລະວັງເດີ ລະວັງເຕນເດີ ທາງນັ້ນເດີ. ສ້າງປີ້ງສ້າງ ຍັງຊິມ້າງຮົ້ວບໍ່? ມ້າງມັນຫຼຸດໄດ້. ເອີ ຊິເຮັດໃໝ່ເດ້. ມ້າງເຮັດໃໝ່. ຊິເສຍຫຍ້າແລ້ວເຮັດຄົວໃໝ່. ມາເດີ ມາຊົນມັນແດ່ເນາະ. ໄປພີ່ນ້ອງເນາະ. ມັນແລ້ວ ແລ້ວບໍ່? ໂຕ ໂອ້ ໂຕະໃໝ່ກໍກິນເຂົ້າເລີຍພີ່ນ້ອງເນາະ. ມື້ນີ້ບໍ່ໄດ້ໃຫ້ຊ່າງກິນຟຣີນະວ່າ ບໍ່ໄດ້ໃຫ້ຊ່າງກິນຟຣີເນາະ. ເຮັດສູ່ອັນພໍ່ຊ່າງກິນໄດ້ມື້ນີ້ເນາະ. ຢ່າລືມໂປຣໂມດນຳເດີນ້ອງສາຍຟ້າເດີເນາະ. ປາທູອ້າຍຈິດນີ້ແຊບເສີບເດີ. ອັນນີ້ຢູ່ຮ້ານໃດນີ້? ຮ້ານບ່າວອີກເດ້. ແຊບຢູ່ບໍ່ ປາທູບ່າວຊື້ມາໃຫ້? ບໍ່ແມ່ນເນາະ ປາທູຮ້ານອ້າຍເນາະ. ແຊບຢູ່ລະວ່າ. ເອີ ໄຄແນ່ແທ້ພີ່ນ້ອງເອີຍເນາະ. ອຸດໜູນແດ່ເດີພີ່ນ້ອງເດີ ມາອຸດໜູນຊີ້ນໝູປາທູ. ເພີ່ມເມນູໃໝ່ ກຸ້ງເດີພີ່ນ້ອງເດີ. ມີກຸ້ງມາບໍ່ບັດນີ້? ເອົາປາໝຶກມານຳອີກແດ່ບາດນີ້. ເອີ ຄັກບາດເນາະ. ກ້ອນຫີນເອົາລົງໄປແຮງບໍ່? ເອົາລົງ. ຮະ? ເມື່ອຍແລ້ວ ບໍ່ຈິດເຮົາເມື່ອຍແລ້ວວ່າຊັ້ນເນາະ. ເມື່ອຍກໍຢຸດແລ້ວເນາະ ບ່າວເວົ້າແດ່ແລ້ວເນາະ. ຄ່ອຍເຮັດໄປທີລະໜ້ອຍ ວຽກຂອງເອງເນາະ ນ້ອງວ່າຊັ້ນ. ເລີ່ມຊິແຫ້ງ ເລີ່ມຊິແຫ້ງແລ້ວເນາະ. ເມື່ອຍກໍເຮົາວ່າຢຸດເດ້ເນາະ. ເນາະ ບັດມັດເຂົ້າຄົນເກົ່າບໍ່ເຫັນຈົນບໍ່ເມື່ອຍ. ກັບນ້ອງແລ້ວ. ໂອ້ ຖືວ່ານີ້ທາງພໍ່ເພິ່ນເທຄານໄດ້ພີ່ນ້ອງເນາະ ເທຄານເທິງເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ມື້ນີ້ກະເດີນຂຶ້ນມາເນາະ ຫາທາງນ້ອງທະວີ ແລ້ວກໍນ້ອງສາຍຟ້າພີ່ນ້ອງເນາະ. ມາຫຼິ້ນມາອັບເດດເນາະ ເຮືອນຊານເນາະ ຫຼືວ່າຫ້ອງນ້ຳ ທາງນ້ອງສາຍຟ້າກັບນ້ອງບຸນທະວີ ພີ່ນ້ອງ ມື້ນີ້ກໍໄດ້ເນາະ. ກໍຂອບຄຸນຂອບຄຸນທາງພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ທີ່ໃຫ້ກຳລັງແຮງໃຈເຂົ້າມາ ພີ່ນ້ອງເອີຍເນາະ. ແລ້ວກໍບໍ່ກົດຂ້າມໂຄສະນາ ແລ້ວກໍເບິ່ງຄລິບໃຫ້ຈົບຄລິບ ພີ່ນ້ອງເນາະ. ບ່າວສາລີກໍບໍ່ມີຫຍັງຕອບບຸນແຕ້ມຄຸນເນາະ ມີແຕ່ຄຳອວຍພອນໃສ່ທາງພໍ່ແມ່ພີ່ນ້ອງຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບທັງປວງເດີ ພີ່ນ້ອງເດີເນາະ. ແມ່ນໆ ບາດນີ້ເຫັນຕົວຈິງບາດ ກໍໄດ້ເວົ້າໄດ້ລົມອີ່ຫຼີ ຄືທີມງານກໍມານັ່ງຢູ່ນຳກັບຂ້ອຍ ຜູ້ນັ້ນຜູ້ນີ້ເຫັນເຂົາລະເຊື່ອໝັ້ນນະບາດ ເປັນຄົນມາຮູ້ຈັກກັນນີ້ ໂອ້ຍ ຂ້ອຍວ່າ ແມ່ນ ໂອ້ຍ ຂ້ອຍກໍຍັງເບິ່ງຄລິບຕົວເອງ ເບິ່ງແລ້ວ ບໍ່ເບິ່ງເຮັດແນວໃດ ຜູ້ນັ້ນມາ ຜູ້ນີ້ມາ ແຕ່ລະຄົນແຕ່ລະມື້ ເຮົາເຂົ້າຢູທູບມັນທັງດີດຂຶ້ນມາໃສ່ດອກ. ມື້ນີ້ກໍມາ ບ່າວໄລມາໃສ່ຢາແຕ່ເຊົ້າພຸ້ນ. ບ່າວໄລບໍ່? ວ່າເຂົາມາຖາມ ຖາມ ເພິ່ນໄປເຊໂປນບໍ່? ແມ່ນ. ລາວກໍຂຶ້ນເຊໂປນຕະຫຼອດເນາະ ບ່າວໄລເນາະ. ມາຢອກຊ່າງເປັນຈັ່ງໃດ? ໂອ້ຍ ໄປພາມາຈັກເທື່ອເມຍຊ່າງວ່າ ມາສາມວ່າ ໂອ້ ມາບໍ່ໄຫວ ມາສອງບໍ່ນະ ລາວວ່າມາສາມເທື່ອວ່າ. ອ້າວ ແມ່ນຢູ່ບໍ່ວ່າ ບໍ່ແມ່ນຜູ້ໜຶ່ງ ລາວວ່າ ມາບໍ່ຮູ້ຈັກວ່າລູກສາວ ເຂົາຮູ້ຈັກວ່າພໍ່ຢູ່ນຳເພັດນຳລາຍ ມາເຮັດນີ້ບໍ່ ເຮືອນນີ້ ເລີຍເຂົາມາແວ່ເບິ່ງ. ມື້ນັ້ນ ມື້ວານນີ້ບໍ່? ມື້ວານ ມື້ຊືນ. ລູກສາວບໍ່? ແມ່ນ. ລູກສາວພໍ່ຊ່າງບໍ່ວານນີ້? ທາງເດ້. ທີ່ວ່າມາແຕ່ອັນວຽງຈັນບໍ່? ໂຮງງານນ້ຳຕານບໍ່? ບໍ່ ລາວສອນຢູ່ແຖວນີ້ແຫຼະ ລາວອາສາ ລາວຢ່າຫຼາຍປີແລ້ວ ລາວບໍ່ມີເງິນທ່ຽວ. ລູກສາວເພິ່ນ ເປັນຄູບໍ່? ແມ່ນ ຄູບໍ່? ຄູແຕ່ເຫິງແລ້ວ. ຈັກປີແລ້ວລູກສາວ? ໂອ້ ແຕ່ພໍ່ກໍຍັງ 40-50 ຈະເຂົ້າ 30 ພຸ້ນ. ໂອ້ 30 ປາຍປີ 30 ເນາະ. ພຸ້ນແຫຼະ. ລູກສະໄໝໄປສອນແຫຼະ ບໍ່ໄດ້ກິນເງິນເດືອນເລີຍຫັ້ນນະ. ລູກ ແບບວ່າ ແບບວ່າລູກກັບອີກຜູ້ໜຶ່ງບໍ່ ຫຼືວ່າ ລູກຜູ້ນີ້ກ່ອນ ໂຕເລີກກັນ ໂຕບໍ່ເຂົ້າໃຈກັນ ແຍກກັນໄປໃຜມັນ ກະລູກກໍປະບໍ່ໄດ້ແຫຼະ ເຂົາຄິດຮອດ ເຂົາມາຢາມ. ແລ້ວກະຄືເຮົາກະແຍກແຍະວ່າຊັ້ນຊະເນາະ ລູກກໍຄືລູກແມ່ນບໍ່ລະ? ແມ່ນ ແມ່ນ ເລື່ອງກັບ ເຮົາກໍ ເຮົາກໍລ້ຽງເຂົາໃຫຍ່ແຫຼະ ເຮັດຈັ່ງໃດ ເຮົາກໍພາລະເຂົາ. ໂດຍ ໂດຍ. ເຮົາຊິໄປຢູ່ນຳເຂົາ ເຮົາ ພີ່ນ້ອງເອີຍເນາະ ຖືວ່າໄວພໍສົມຄວນ ພີ່ນ້ອງເອີຍເນາະ. ຝົນກໍຊິຕົກ ພີ່ນ້ອງເອີຍ ຊ່ວງທ່ຽງໆ ວ່າຊັ້ນ ພີ່ນ້ອງເນາະ. ຢູ່ເຮືອນຫັ້ນແຫຼະ ຢູ່ເຮືອນກ່ອນ ເພາະວ່າເປັນຫຍັງ? ເຊົ້າເຫັນບໍ່ຕູນລະມາບໍ່ວ່າ ແມ່ນບໍ່? ບໍ່ຕູນບໍ່? ລາວກັບບໍ່ ຫຼືວ່າໄປພຸ້ນ? ໄປພຸ້ນ. ອໍ ຂຶ້ນເຊໂປນຈ້ະ? ບໍ່ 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 ພະລານ ພະລານ. ໄປພະລານບໍ່? ພະລານນີ້ ວຽກທາງໄອ້ຕູນ. ອັນທາງນ້ອງພອນນັ້ນບໍ່? ແມ່ນໆ ໄປທາງນັ້ນແຫຼະ. ແລ້ວກິກໆໃສ່ໄປ. ເຮົາເຫັນເຮົາຍ່າງໄປບ້ານເຮົາເຫັນ ເຮົາຍ່າງໄປຊື້ນ້ຳເປັບຊີ. ມັນແນວນັ້ນ ເຮົາຍ່າງນຳເຈົ້າຂອງ ເຮົາຍ່າງມັນເຫັນລາວຂີ່ກາຍເລີຍ. ຕັ້ງແຕ່ມື້ເຊົ້ານີ້ເພິ່ນຂຶ້ນມາ ແຕ່ຈັກໂມງວະ 8 ໂມງບໍ່ລະ? ປະມານ 8 ໂມງບໍ່? ໃຜກໍແຫມເຂົ້າ ແຫມເຂົ້າ ຄືຢູ່ລະບາດນີ້ເນາະ. ເລີ່ມມີກິ່ນຫອມເຂົ້າມາແລ້ວບາດນີ້ໄດ໋. ພໍດີເດ້ເນາະ ຄົນລະໂຕເດ້. ຄົນລະໂຕເລີຍ. ເຂົ້າເລີຍນະ. ສີ່ຄົນສີ່ໂຕ. ສີ່ຄົນສີ່ໂຕເລີຍ ພີ່ນ້ອງເອີຍເນາະ. ໄດ້ຍັງນັ່ງເຝົ້າຢູ່ນີ້ເນາະ. ປາໂຕໃຫຍ່ກໍມີ ປາດິນ. ໝົດຫຼາຍກັດບໍ່ຄັບ. ເດ້ ນ້ອງສາຍຟ້າເພິ່ນໄປໃສຊະ? ກໍມີ ພີ່ນ້ອງເອີຍເນາະ. ໄປຫາບ່າວນິວບໍ່? ພໍດີໂຕມາກິນເຂົ້າເລີຍເນາະ. ໂອ້ ພໍດີແລ້ວນີ້. ໄຄຢູ່ດອກພີ່ນ້ອງເນາະ ມຸງສັງກະສີຮຽບຮ້ອຍເບິດແລ້ວເນາະ. ຝົນຕົກດິນກໍບໍ່ຕ້ອງຢ້ານບາດນີ້. ເກີຍແລ່ນຫຸ້ມ ປະຕົງປະຕັງກຸມໄວ້ພີ່ນ້ອງເນາະ. ເອົາ ບໍ່ເປັນຫຍັງພີ່ນ້ອງເອີຍເນາະ ດີແລ້ວ ດີແລ້ວ. ເພາະວ່າຕະກີ້ນະຜິດເຈົ້າຫຼາຍສຸດກັບຕານະ ກໍຕະກີ້ວ່າຕາລະຊິຕົວະເລີຍ ຕິຈະເຮັດລົດໃຫ້ເລີຍເດີພຸ້ນ ຜິດແລ້ວ ຜິດແລ້ວ ແລ່ນໆເລີຍຕິ. ອາໄຫຼ່ເຮັດເພຕົວນີ້ຕິ ໄດ້ແຫ້ງແລ້ວບໍ່? ໃໝ່ເນາະ. ເອົາ ສູດອັງກໍເດ້ ສູດອັງກໍ ຫິວເຂົ້ານີ້ຢ້ານຮ້າຍກັນແທ້ ສູດປີ້ງໄກ່ອັງກໍ ປີ້ງວ່າປີ້ງໄກ່ ປີ້ງໄກ່ອັງກໍ. ຊິຖ່າຍ ຢ່າວ່າຊິຖ່າຍເບື້ອງຫຼັງເດີ. ໜັງອັງກໍປີ້ງຢູ່ເທິງເນາະພີ່ນ້ອງນະ ອັນນັ້ນມັນໝູນເອົາເນາະ ໄກ່ໝູນ ໄກ່ປິ່ນ ໄກ່ປິ່ນນະ. ນີ້ກໍປາປິ່ນ. ຖ່ານໃສ່ອີກກໍໄດ້ເນາະ ມັນຈັ່ງຄ່ອຍຕິດແຮມໄປ ຄວັນຊະເນາະ. ມາກິນແລ້ວຢ່າລືມບອກລົດຊາດເດີວ່າແບ່ງເປັນຄົນເອື້ອມໃຫ້. ຂ້ອຍຈະວ່າມັນຫຼົ່ນ ຮະ ນີ້ ໃຜເອື້ອມນະ? ໂອ້ ເຊຟເກົ່າຢູ່ແລ້ວບໍ່ຄັບນະ. ວ່າຈັ່ງບໍ່ແຊບ ບໍ່ແຊບກໍຢ້ານນ້ອງເພິ່ນວ່າຢາກລອງວ່າຊັ້ນ. ປາຕຳບັກຖົ່ວເນາະ ໄວແລ້ວ ແມ່ນ ວ່າຢາກລອງຕິ ນ້ອງ ຢາກລອງວ່າຊັ້ນ ເອົາ ກໍຫິວເຂົ້າຄືກັນ. ກິນພ້ອມກັນເລີຍ. ໃຊ່ ກິນເຂົ້າກັນ ລ້າງມື. ເນາະ ຫຼາຍຄົນກໍແຊບຢູ່. ໂອ້ ຄົວເພິ່ນຄັ້ງແລກບັດນີ້ເນາະ ເຮັດໃໝ່ເນາະ. ໂອເຄ ເວລາຝົນຕົກຫັ້ນແຫຼະ ນ້ຳ ເຄື່ອງປຸງ ປາແດກແປ້ງນົວ ລ້າງຖ້ວຍເລີຍ. ໂອ້ ຕິດແລ້ວ ພໍ່ຊ່າງນອນນີ້ເລີຍ. ສະບາຍນ້ອງເນາະ ມີແຕ່ວ່າສຳລັບຄລິບນີ້ ທາງວາສະດີກໍຊິໄດ້ຂໍຈົບຄລິບຊະກ່ອນເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ ຄຳເວົ້າຄຳຈາ ແລະ ທາງວາສະດີເນາະ ເວົ້າບໍ່ມ່ວນຫູເນາະ ຂໍໂທດຂໍອະໄພນຳຫຼາຍພີ່ນ້ອງເນາະ. ຝາກກົດໄລ ກົດແຊ ກົດຕິດຕາມເນາະ. ລຳລາໄປກ່ອນແລ້ວ ຢູ່ດີມີແຮງທຸກທ່ານທຸກຄົນເນາະ. ສະບາຍດີເດີພີ່ນ້ອງເດີ.